ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ້. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປ່ຽງສາວລາວເນາະ. ໂດຍ ມາພົບມາພໍ້ກັບສາວບຸນປ່ຽງໃນມື້ນີ້ກໍເປັນຍາມບ່າຍເນາະທຸກຄົນເນາະ. ມື້ນີ້ທາງສາວປ່ຽງເອງກໍໄດ້ເດີນທາງມາຫາສາວໂສດຄືເກົ່າ. ເຊິ່ງວ່າສາວໂສດຄົນນີ້ກໍຫຼາຍຄົນອາດຈະຈື່ເນາະ, ສຳລັບ FC ໃໝ່ກໍອາດຈະບໍ່ຮູ້ຈັກເພິ່ນເນາະ ເພາະວ່າມັນດົນແຮງເນາະທຸກຄົນ. ສາວປ່ຽງເຄີຍມາຖ່າຍ ແຕ່ວ່າດົນແຮງຈະເຂົ້າປີແລ້ວເນາະ. ມີແຕ່ວ່າສາວປ່ຽງກໍຊິຂໍອະນຸຍາດຣີເທີນຂໍ້ມູນຂອງນ້ອງເພິ່ນໃໝ່ທັງເບິດເນາະທຸກຄົນ. ສຳລັບຄົນໃດທີ່ວ່າຢາກຕິດຕໍ່ຫານ້ອງ ກໍຄືສາມາດທັກຫາສາວບຸນປ່ຽງໄດ້ທາງເຟສບຸກ ແລະກະລາຍເດີທຸກຄົນເດີ. ຕອນນີ້ກໍມາຮອດເຮືອນເພິ່ນແລ້ວເນາະ, ຢູ່ຂ້າງຫຼັງນີ້ກໍເປັນເຮືອນເປັນຊານຂອງສາວໂສດ ທີ່ວ່າເຮົາຊິມາຖ່າຍທຳມື້ນີ້ເນາະທຸກຄົນ. ໂດຍ ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ກໍຕ້ອງຂໍໂທດໄວ້ກ່ອນເດີທຸກຄົນເດີ. ມື້ນີ້ກໍອາກາດຮ້ອນຫຼາຍເນາະ, ຊິເວົ້າແນວ ຮ້ອນແບບຮ້ອນແຫມຮ້ອນໄໝ້ເນາະທຸກຄົນ. ບໍ່ໄຫວແຮງ. ໄປທຸກຄົນເອີຍ ມີແຕ່ວ່າເຂົ້າໄປໂອ້ລົມກັບສາວໂສດຂອງເຮົາກັນກ່ອນເນາະ. ໂດຍ ອັນນີ້ກໍເປັນພາບບັນຍາກາດເນາະ ຢູ່ເຮືອນຂອງສາວໂສດເຮົາຫັ້ນແຫຼະທຸກຄົນ. ເປັດນ້ອຍກໍຫຼາຍໆ. ເພິ່ນກໍກຳລັງນັ່ງສຳພາດຢູ່ເນາະ ຢູ່ຕາລາງເຮືອນເພິ່ນ. ໂອເຄເນາະທຸກຄົນ, ມີແຕ່ວ່າເຮົາກໍຊິໄດ້ເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໝາກໄມ້ກໍຫຼາຍໆທຸກຄົນ, ໝາກຫວດກຳລັງເຕັມເນາະ, ກຳລັງເປັນແບບວ່າໝາກນ້ອຍໆເນາະທຸກຄົນ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດເນາະທຸກຄົນ, ບໍ່ໄດ້ມາຫາແຕ່ດົນ ຜູ້ຈົບຜູ້ງາມເນາະ. ໂດຍ. ກ່ອນອື່ນກະເອື້ອຍຊິຂໍອະນຸຍາດຖາມແບບຂໍ້ມູນຂອງນ້ອງກ່ອນເນາະ. ໂດຍ. ເພາະວ່າ FC ໃໝ່ກະຫຼາຍ ເພິ່ນຍັງບໍ່ທັນຮູ້ຈັກເຈົ້າ. ແນະນຳໂຕແດ່ນ້ອງຫຼ້າ ຊື່ວ່າແນວໃດ? ຊື່ງາ. ອາຍຸຈັກປີແລ້ວ? 19 ປີ. 19 ປີປາຍບໍ່? ໂດຍ. ກ້າວເຂົ້າ 20 ເນາະ. ໂດຍ. ຜ່ານມານີ້ນ້ອງຫຼ້າແບບວ່າເຄີຍແຕ່ງງານບໍ່? ເຄີຍ. ຢ່າຮ້າງ ຫຼືວ່າຕາຍຈາກກັນ? ຢ່າຮ້າງ. ເປັນແມ່ຮ້າງນ້ອຍເນາະ. ໂດຍ. ມີລູກບໍ່? ບໍ່ມີ. ທຸກມື້ນີ້ນີ້ຢູ່ໂຕຄົນດຽວ? ຢູ່ກັບແມ່ກັບຫຼານ. ໂສດມາດົນແລ້ວບໍ່ນ້ອງຫຼ້າ? ຊິເຂົ້າປີແລ້ວ. ໂອ້ ຜູ້ບ່າວໄທບ້ານນີ້ເຂົ້າມາຈີບຢູ່ບໍ່? ກະພໍມີຢູ່. ເຂົາກໍເຂົ້າມາຢອກມາຫຍັງຢູ່ເນາະ. ໂດຍ. ເປັນຕາຈິງຈັງກັບເຮົາຢູ່ບໍ່? ສົມວ່າເຂົາມາຢອກອີ່ຫຼີເນາະ. ໂດຍ. ເຂົາມາຢອກຊື່ໆເນາະທຸກຄົນ. ລຸ້ນດຽວກັນບໍ່? ແມ່ນ. ແລະຕອນນີ້ນີ້ຄືແບບຄົນທີ່ຊິຈິງຈັງກັບເຮົານີ້ມັນຍັງບໍ່ມີເນາະ. ໂດຍ. ກໍເລີຍເປີດໃຈແມ່ນບໍ່? ແມ່ນ. ເປີດໃຈນີ້ຄືແບບວ່າຢາກໄດ້ຜູ້ບ່າວທາງໃດ? ທາງໃດກໍໄດ້. ອາຍຸນີ້ເດຊະ? ອາຍຸກະ 40 ລົງມາ. ໂອ້ 40 ລົງມາ 50 60 ນີ້ແມ່ນແລ້ວເນາະ ເບິດສິດ. ກະຄຸຍກັນເບິ່ງກ່ອນ. ສ່ວນຫຼາຍເພິ່ນມີແຕ່ວ່າໜຸ່ມແບບລຸ້ນໃຫຍ່ເນາະ. ໂດຍ. ສ່ວນຫຼາຍນີ້ແບບວ່າໜຸ່ມລຸ້ນໃຫຍ່ທີ່ວ່າເພິ່ນເຂົ້າມາຕາມຫາຄູ່ 40 50 60 ນີ້ຍັງມີ. ໂດຍ. ໂດຍ ຫາກກະໃຫ້ໂອກາດຢູ່ ຄຸຍລອງເບິ່ງເນາະ. ໂດຍ. ເລື່ອງຮູບຮ່າງໜ້າຕານີ້ຢາກໄດ້ຄົນແບບໃດ? ຫຼໍ່ບໍ່? ໃດກໍໄດ້. ແນວໃດກໍໄດ້ເພິ່ນວ່າເນາະທຸກຄົນ. ບໍ່ຕິບໍ່? ບໍ່ຕິ. ນ້ອງຫຼ້ານີ້ສູງເທົ່າໃດນ້ອງຫຼ້າ? ປະມານ 150. ນ້ຳໜັກປະມານເທົ່າໃດ? 45. ໂອ້ ໂດຍ ຜ່ານມາກະເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ເຊົາເຂົ້າແຕ່ເຫິງແລ້ວ. ອອກແຕ່ດົນໆ. ແຕ່ດົນລະ. ແຕ່ວ່າອ່ານໄດ້ຢູ່ບໍ່? ໄດ້. ອ່ານໄດ້ຂຽນເປັນເນາະ. ໂດຍ. ພາສາລາວ ພາສາໄທນີ້ໄດ້ເບິດ. ໄດ້. ໂອ້ ເຄີຍໄປຝັ່ງໄທບໍ່? ເຄີຍ. ໄປເຮັດງານ ຫຼືວ່າໄປທ່ອງທ່ຽວ? ໄປເຮັດງານ. ໂອ້ ໄດ້ດົນບໍ່ນ້ອງລະ? ໄປໄດ້ 5 ເດືອນ. ເຮົາໄປເຮັດງານຫຍັງຫັ້ນນະ? ເຮັດງານ ເຮັດອາຫານອີສານ ຂາຍກັບເຂົ້າອີສານ. ໄປເປັນຄົນແບບທຳອາຫານເລີຍບໍ່? ແມ່ນ. ໂອ້ ໄປເຮັດນຳຫຼານສາວເດ້ ເພິ່ນກໍເລີຍເຮັດໃຫ້ເຮັດໃນຄົວ. ເຮັດແນວຢູ່ແນວກິນ ພວກລາບພວກແກງຫຍັງ. ສະແດງວ່າມີປະສົບການແບບວ່າທາງດ້ານເປັນແມ່ເຮືອນແມ່ຊານເນາະ. ໂດຍ. ໄດ້ຂາຍດີບໍ່ແຕ່ລະມື້ແຕ່ລະວັນ? ກະໄດ້ຂາຍດີ. ຫາກເຮົາເຮັດນີ້ເຮັດເປັນລາຍວັນບໍ່? ເຮັດເປັນລາຍວັນ. ເພິ່ນໃຫ້ເປັນລາຍວັນເນາະ? ແມ່ນ ຈະວ່າຊິຢາກໄດ້ເປັນເດືອນ ແລ້ວເພິ່ນເກັບໃຫ້ກໍໄດ້ ແຕ່ວ່ານ້ອງເອົາເປັນມື້. ໂອ້ ກໍຄືເຮັດແລ້ວແມ່ນເອົາເງິນເລີຍເນາະ? ແມ່ນ. ໂດຍ ໜັກຢູ່ບໍ່? ກະຕື່ນຕີ 2 ເລີກ 3-4 ໂມງແລງ. ທຳງານຫຼາຍຊົ່ວໂມງ. ຖ້າຖາມວ່າງານມັນໜັກບໍ່? ງານມັນກໍບໍ່ໜັກ ແຕ່ວ່າມັນເຮັດງານຫຼາຍຊົ່ວໂມງ ໄດ້ຕື່ນແຕ່ເຊົ້າ ນອນບໍ່ພໍ. ເນັ້ນຕື່ນແຕ່ເຊົ້າໂຕນີ້ເນາະ. ແມ່ນ. ເພາະວ່າແບບຕ້ອງໄດ້ຂາຍກັບເຂົ້າແຕ່ເຊົ້າໆ ແມ່ນ ສຳລັບຄົນທີ່ຈະໄປເຮັດວຽກເຮັດງານຊີ້ບໍ່? ຕື່ນມາຕີ 2 ກະລຸກມາກະໜຶ້ງເຂົ້າ ແລ້ວກະເຮັດຢູ່ເຮັດກິນ. ຕີ 5 ກັບອາບນ້ຳ ແລ້ວກະລົງມາຕຽມຂອງໄປຂາຍ. ເກັບຂອງຂຶ້ນລົດ ແລ້ວກະໄປຂາຍອີກບ່ອນໜຶ່ງ. ເກັ່ງເນາະ. ຫາກເຮົາກໍຮູ້ຢູ່ແລ້ວບໍ່ວ່າແບບງານເຮົາຊິເປັນປະມານໃດ ຕັ້ງແຕ່ທັນໄດ້ເລີ່ມເຮັດນີ້? ບໍ່ຮູ້. ໂອ້ ເອົາ ໄປແລ້ວແບບວ່າຍັງບໍ່ຮູ້ຊ້ຳວ່າໜ້າງານເປັນແບບໃດ. ແມ່ນ. ບັດທີນີ້ແບບໄດ້ລົງຕົວຈິງແລ້ວ ຮູ້ສຶກແບບໃດ? ກະເຮັດໄດ້. ອາໄສມານອນແບບວ່າຊ່ວງແລງເອົາບໍ່? ແມ່ນ. ເລີກງານມາແລ້ວກັນ. ໂທ້ ບໍ່ໄດ້ໄປຫຼິ້ນໄປທ່ຽວບໍ່ນ້ອງລະ? ບໍ່. ມັນບໍ່ມີບ່ອນໄປ ຫຼືວ່າເຮົາບໍ່ຢາກໄປ? ບໍ່ມີເວລາໄປ. ບໍ່ໄດ້ມີມື້ພັກມື້ຜ່ອນໃຫ້? ບໍ່ ມີແຕ່ວ່າຖ້າຢາກຢຸດກໍຢຸດໄດ້ ຢຸດເອງ ແຕ່ບໍ່ໄດ້ເງິນເນາະ. ແມ່ນ. ບັດທີນີ້ພັດບໍ່ຢາກຢຸດແລ້ວເນາະ ແບບ ໂດຍ ຄັນບໍ່ສູ້ກໍບໍ່ໄດ້ເງິນນະນີ້ເນາະ. ແມ່ນ. ໄປກໍຄືເຮັດງານດຽວນັ້ນເລີຍ? ຕອນແລກໆລົງໄປຢູ່ງານຮ້ານກ໋ວຍຕຽວ. ໂດຍ. ໄປເຮັດຢູ່ຫັ້ນໄດ້ປະມານ 11 ມື້ ແລ້ວກໍເລີຍຍ້າຍໄປຢູ່ຮ້ານອັນອາຫານອີສານ. ຮ້ານກ໋ວຍຕຽວແບບ ມັນແບບບໍ່ຄັກບໍ່ ຫຼືຈັ່ງໃດ? ມັນຫຼາຍຢ່າງໂພດ ຈຳບໍ່ໄດ້. ມັນງົງໆນຳລາຄາ ເວລາລູກຄ້າມາສັ່ງວ່າ ໃສ່ນັ້ນແດ່ ໃສ່ນີ້ແດ່ ບໍ່ເອົານີ້ ໃສ່ນີ້ແຕ່ບໍ່ເອົານີ້ ແລ້ວແບບລາຄາມັນກໍຊິຕ່າງກັນແຫຼະ ຈຳບໍ່ຄ່ອຍໄດ້. ກັບເວລາລູກຄ້າເພິ່ນເຂົ້າ ລູກຄ້າເພິ່ນເຂົ້າຫຼາຍ ເລີຍເອົາບໍ່ໄຫວ ຄິດວ່າຈຳບໍ່ໄດ້ແລ້ວເບິ່ງນີ້ວ່າ. ກັບອີກ ກ໋ວຍຕຽວມັນກໍມີ ມັນເປັນກ໋ວຍຕຽວໄກ່ ພັດມີທັງ ມັນຫຼາຍຢ່າງຫັ້ນນະ. ມີທັງກ໋ວຍຕຽວໄກ່ ກ໋ວຍຕຽວເນື້ອ ມີນ້ຳຕົກ ມີຕົ້ມຍຳຊີ້. ນ້ອງເລີຍວ່າ ຄືຊິຈຳ ສະໝອງຄືຊິຈຳບໍ່ໄດ້ດອກ. ກໍເລີຍຖອຍອອກມາບໍ່? ແມ່ນ. ບໍ່ຄືແບບບ້ານເຮົາເນາະ. ແມ່ນ ບ້ານເຮົາກໍກ໋ວຍຕຽວກໍຄືກ໋ວຍຕຽວເລີຍ ເນາະ. ອັນນີ້ເອົານັ້ນເອົານີ້ ແມ່ນລາຄາແມ່ນແຕກຕ່າງກັນອີກ. ແມ່ນ ລາຄາແຕກຕ່າງກັນອີກ. ຖ້າແມ່ນຢູ່ຝັ່ງລາວແມ່ນເອົາຫັ້ນ ຫຼືວ່າບໍ່ເອົານີ້ ກໍຄືລາຄາດຽວກັນເບິດເນາະ. ແມ່ນ. ກໍຖືວ່າໄດ້ປະສົບການກັບມາບ້ານເນາະ. ໂດຍ. ກັບມາພັກຜ່ອນບໍ່ອັນນີ້ ຫຼືວ່າແນວໃດ? ຕັ້ງຢາກກັບມາແດ່ນີ້ລະ. ໂດຍ. ຄິດຖ້າວ່າຢູ່ ຄັນວ່າເບື່ອກໍວ່າຊິລົງໄປອີກຢູ່. ຢູ່ເຮືອນເຮົານີ້ຢູ່ກັບໃຜຊະນ້ອງລະ? ຢູ່ກັບແມ່ ແລ້ວກໍກັບຫຼານນ້ອຍຜູ້ໜຶ່ງ. ເບິດເທົ່ານັ້ນບໍ່? ແມ່ນ. ອ້າຍເອື້ອຍນ້ອງເຈົ້າບໍ່ມີ? ມີ ເຂົາກໍໄປທຳງານ ເອື້ອຍກໍແຕ່ງງານອອກໄປແລ້ວ. ເຈົ້າເປັນຄົນທີເທົ່າໃດ? ທີສາມ. ລູກຫຼ້າບໍ່? ແມ່ນ. ຄັນເຈົ້າໄປແມ່ກໍໄດ້ຢູ່ກັບຫຼານສອງຄົນເລີຍ. ແມ່ນ. ແຮງຊິເຫງົາເລີຍເນາະ. ເພິ່ນກໍບໍ່ໄດ້ບອກບໍ່ວ່າແບບໃຫ້ເຮົາຢູ່ບ້ານເປັນໝູ່ຈັ່ງຊັ້ນຈັ່ງຊີ້? ບອກ ໃຫ້ໄປ ໃຫ້ມາຕັ້ງແຕ່ມື້ໄປພຸ້ນ. ເອົ້າ ໄປຮອດປຶບໂທໃຫ້ມາເລີຍ. ແລ້ວລູກເອີຍມາແລ້ວ ເຮັດບໍ່ໄດ້ຢູ່ບໍ່ໄດ້ກໍມາ ເພິ່ນວ່າ. ຕອນນັ້ນເຮັດງານຮ້ານກ໋ວຍຕຽວເດ້ ຈົ່ມສູ່ແມ່ຟັງ. ໄປແລກໆກໍຍັງບໍ່ຊິນກັບສະພາບແວດລ້ອມປະເທດໄທເນາະ ກະຊິວິນຊິວຽນນີ້ແຫຼະ ກິນບໍ່ໄດ້ ກິນບໍ່ໄດ້ ນອນບໍ່ຫຼັບນີ້ແຫຼະ ເມື່ອຍແລ້ວເນາະ. ກັບໄປເຮັດຮ້ານກ໋ວຍຕຽວ ມັນກະຊິຄິວນ້ຳຊຸບຫັ້ນນະ ມັນເປັນກ໋ວຍຕຽວໄກ່ ແລ້ວມັນຊິຄິວນ້ຳຊຸບ ເຂົາໃສ່ເຄື່ອງຈີນເດ້. ໂອ້. ມັນຊິປວດຫົວຢູ່ຕະຫຼອດແຫຼະ ແມ່ກໍວ່າ ເຮັດບໍ່ໄດ້ກໍຂຶ້ນມາຊະ ເພິ່ນວ່າ. ກໍເລີຍ ໂທຫາຫຼານສາວ ຫຼານສາວກໍວ່າຢາກໄດ້ຄົນງານຢູ່ ກໍເລີຍໄປຢູ່ນຳຫຼານສາວ. ແລະໄປຢູ່ຫັ້ນຖືວ່າຍືມເຕີບເນາະບັດນີ້. ແມ່ນ. ແມ່ເພິ່ນກໍເປັນຫ່ວງເນາະ ເພິ່ນກໍຕິດຕາມຕະຫຼອດ. ໂດຍ. ຖ້າວ່າຢູ່ບໍ່ໄດ້ແມ່ນໃຫ້ກັບໂລດນະເນາະ. ແມ່ນ. ລູກສາວຫຼ້າຊ້ຳ. ຢູ່ເຮືອນຢູ່ຊານເຮົາເຮັດວຽກເຮັດງານຫຍັງຊະ ແບບເຖົ້າແມ່ເພິ່ນ? ມີແຕ່ເຮັດຂອງຢູ່ຂອງຂາຍໃຫ້ເພິ່ນ ເຮັດໄວ້ໃຫ້ເພິ່ນ ແລ້ວເພິ່ນກໍໄປຂາຍ. ຄືນນີ້ກໍເພິ່ນໄດ້ໝາກສາລີມາກໍຕົ້ມໃຫ້ເພິ່ນ ຕົ້ມໃຫ້ເພິ່ນ ແລ້ວກໍຕຽມໃສ່ຖົງໃຫ້ເພິ່ນ ເພິ່ນກໍເອົາໄປຂາຍ. ໂອ້ ນ້ອງຫຼ້າເປັນຄົນຕຽມທຸກຢ່າງໃຫ້ເພິ່ນ. ແມ່ນ. ແມ່ກໍເປັນຄົນໄປເລາະຂາຍບໍ່ ຫຼືວ່າຂາຍຕາມບຸນຕາມຫຍັງ? ໄປເລາະຂາຍບ້ານອື່ນ ແຕ່ວ່າຂາຍໃນບ້ານເຮົາມັນບໍ່ຄ່ອຍໄດ້ຂາຍ ເພາະວ່າໃນບ້ານເຮົາເຂົາກໍປູກຊີ້ນະ ມັນບໍ່ອຶດແຕ່ຄົນຂາຍ. ໂອ້ ອອກໄປຂາຍຢູ່ບ້ານອື່ນ. ແບບວ່າຄົນຂາຍຫຼາຍກວ່າຄົນຊື້ເນາະ. ແມ່ນ. ເຮັດຖົງເທົ່າໃດ ແບບວ່າເຮົາໄປຂາຍ? 10 ພັນ. 10 ພັນ 20 ບາດເນາະ ປະມານນີ້. ແມ່ນ 20 ບາດ. ມື້ໜຶ່ງໄດ້ບໍ່ ແສນສອງແສນ? ໄດ້ຢູ່ ເພາະວ່າລາວໄປຊື້ມາສອບສອງສອບນີ້ມັນກໍສາມສີ່ແສນແຫຼະ. ລາວຂາຍເບິດລາວກໍໄດ້ຢູ່ ກຳໄລປະມານ 2 ແສນປາຍ. ໂດຍ. ບໍ່ໄດ້ຊື້. ຢູ່ບ້ານເຮົາເນາະ ຄັນບໍ່ດີ້ນລົນກໍບໍ່ໄດ້ເນາະທຸກຄົນ ຫາກພໍໄດ້ໃຊ້ໄດ້ຈ່າຍຊື້ນັ້ນນີ້ໃນເຮືອນບໍ່? ແມ່ນ. ໄຮ່ນາຕາກ້າກໍມີຢູ່ບໍ່? ມີ. ໄດ້ເຮັດບໍ່ແຕ່ລະປີ? ປີທີ່ແລ້ວໄດ້ເຮັດຢູ່ ປີນີ້ຍັງບໍ່ຮູ້. ຍັງບໍ່ມີຄົນພາເຮັດຫຼືຈັ່ງໃດ? ຍັງບໍ່ມີຄົນພາເຮັດ. ຖ້າວ່າມີໂລດນີ້ກໍຊິເອົາໂລດບໍ່ ແບບຄົນມາພາເຮັດໄຮ່ເຮັດນານີ້? ເບິ່ງໄປກ່ອນ ແມ່ເອົາໄປລະເຮັດນາບໍ່ແລ້ວອີກ ເຮັດໄດ້. ເອີ ແມ່ນແຫຼະເນາະ. ເບິ່ງກ່ອນເພິ່ນວ່າທຸກຄົນເດ້ ຫາກຖ້າວ່າຄຸຍກັນເນາະ ຈີບກັນແບບວ່າຢາກມາຊ່ວຍ ຢາກມາຫຍັງກໍຄືຍິນດີເນາະ. ໂດຍ. ມາຊ່ວຍ ມາທົດລອງເຮັດໄຮ່ເຮັດນານຳເພິ່ນລອງເບິ່ງກໍໄດ້. ແຕ່ລະປີນີ້ແມ່ນຈ້າງເອົາ? ຈ້າງ ຈ້າງໄຖ ຈ້າງດຳ ຈ້າງທຸກຢ່າງ. ສະຫຼຸບແລ້ວສ່ຳແບບຊື້ເອົາເນາະ. ແມ່ນ. ຖ້າວ່າເຮົາຊື້ເອົານີ້ກໍຄືແບບເປັນເມັດເລີຍ. ໄດ້ເປັນເມັດເລີຍ ແຕ່ກໍຊິໄດ້ໜ້ອຍກວ່າ. ໂອ້ ຖ້າເຮັດເອງກໍ ມັນກໍຊິໄດ້ຫຼາຍກວ່າ. ເພາະວ່າດຽວນີ້ເຂົ້າມັນກໍແພງເນາະ ໂລ 7-8 ພັນ. ແມ່ນໆ ສອບໜຶ່ງກໍຕົກກວ່າແບບພັນໜຶ່ງເນາະ. ໂດຍ ປະມານນັ້ນ. ແມ່ເພິ່ນນີ້ອາຍຸປະມານເທົ່າໃດນ້ອງລະ? ໜ້າຈະ 55 56 ນີ້. ພໍ່ເພິ່ນເສຍບໍ່? ແມ່ນ. ພໍ່ເສຍຍັງເຫຼືອແຕ່ແມ່ເນາະ. ໂດຍ. ແຖມຢູ່ແບບຕາມລຳພັງ ບໍ່ໄດ້ຮູ້ສຶກເຫງົາ ຫຼືວ່າອີ່ຫຍັງບໍ່? ບໍ່. ເຖິງເພິ່ນຊິເສຍໄປແລ້ວ ກໍຄືຮູ້ສຶກວ່າເພິ່ນກໍຍັງຢູ່ນຳເຮົາຄືເກົ່າ ເພິ່ນບໍ່ໄດ້ໄປໃສຊີ້ນະ ເຖິງຊິບໍ່ເຫັນເພິ່ນກໍໄດ້. ໂອ້ ແຕ່ວ່າເຮົາບໍ່ເຫັນເພິ່ນຊື່ໆ. ຍັງຮູ້ສຶກ ຍັງສຳຜັດໄດ້ວ່າເພິ່ນຍັງຢູ່ໃກ້ເຮົາ. ແມ່ນ. ຢູ່ບ້ານເຮົາກໍແບບຄືເຫັນເນາະ ງຽບ. ແມ່ນ. ມາໄປກຸງເທບໄດ້ 5 ເດືອນ ກັບມາຂັບລົດຜ່ານທາງ ຄືງຽບແທ້ ບ້ານເຮົາຄືບໍ່ມີຄົນຢູ່ນີ້ ແຕ່ລະເຮືອນແຕ່ລະຊານ ບໍ່ໄດ້ມີຄົນເຖົ້າຄົນຫຍັງນັ່ງຢູ່ໃນເຮືອນໃນຊານ ເນາະ. ມັນກໍມີຢູ່ ຈັກເປັນແນວໃດເນາະທຸກຄົນ. ແມ່ນ. ບາງສ່ວນນີ້ກໍອອກໄປຢູ່ໄຮ່ຢູ່ນາໝົດເນາະ. ສ່ວນມາກກໍເຂົາເຈົ້າຈະອອກໄປຢູ່ໄຮ່ຢູ່ນາ ເຮັດສວນເຮັດຮົ້ວເຮັດມັນຢູ່ນາພຸ້ນແຫຼະ. ບໍ່ຄືສະໄໝກ່ອນນີ້ ຄືເພິ່ນຈະນັ່ງແບບວ່າເປັນຈຸ້ມເປັນຫຍັງເນາະ. ແມ່ນ. ບ້ານໃຫຍ່ແຕ່ວ່າຄົນບໍ່ຫຼາຍ. ໃນຄວາມຄິດ ຖ້າວ່າມື້ໜ້າເຮົາສ້າງຄອບຄົວນີ້ ຕ້ອງໄດ້ຢູ່ນຳພໍ່ນຳແມ່ບໍ່ ຫຼືວ່າເຮົາໄປຢູ່ນຳເພິ່ນ? ຕ້ອງໄດ້ຢູ່ນຳແມ່ແຫຼະ ບໍ່ມີຜູ້ຢູ່ນຳແມ່. ຕ້ອງໄດ້ເບິ່ງແຍງເຖົ້າແມ່ເພິ່ນ. ແມ່ນ. ເພິ່ນແບບເພິ່ນເລືອກແລ້ວບໍ່? ເພິ່ນເລືອກທີ່ຈະເອົາເຮົາຢູ່ນຳບໍ່ ຫຼືວ່າແນວໃດ? ບໍ່ ກະໃຜຢູ່ກະຜູ້ນັ້ນ ໃຜຢູ່ກໍໄດ້. ກໍຍັງບໍ່ແນ່ບໍ່ນອນ ເພາະວ່າເອື້ອຍເພິ່ນກໍແຕ່ງງານອອກໄປແລ້ວ ແລ້ວກໍຍັງເຫຼືອແຕ່ອ້າຍ ອ້າຍກໍຈັກເພິ່ນຊິແນວໃດ. ເພາະເພິ່ນກໍເປັນຜູ້ຊາຍເນາະ ຈັກເພິ່ນຊິຢູ່ ຫຼືວ່າເພິ່ນຊິເມືອຄືນເມຍ. ແຖວບ້ານເຮົາແບບສ່ວນຫຼາຍນີ້ຊິເອົາຜູ້ຍິງເນາະ ຢູ່ນຳເນາະ. ແມ່ນ. ອັນນີ້ກໍມີຄວາມເປັນໄປໄດ້ແບບ 80 ເປີເຊັນ ທີ່ວ່າເພິ່ນຈະໄດ້ຢູ່ນຳເຖົ້າແມ່ເພິ່ນເນາະ. ໂດຍ. ແຕ່ວ່າຕອນນີ້ເພິ່ນກໍຖືວ່າດຸແຮງເນາະ ໄປຄູ່ມື້ເລີຍບໍ່ ຂາຍເຄື່ອງນີ້? ໄປຄູ່ມື້. ໂຕ ແບບວ່າເຈົ້າບໍ່ໄດ້ໄປຂາຍນຳເພິ່ນບໍ່? ບໍ່ ເພາະວ່າເພິ່ນໄປເລາະເດ້ ໄປນຳບໍ່ໄດ້. ເຮັດໃຫ້ເພິ່ນແລ້ວກໍແມ່ນແລ້ວເລີຍ. ແມ່ນ. ມາຢູ່ບ້ານນີ້ໄດ້ຮອດແລ້ວບໍ່ ປະມານ 10 ມື້? ປະມານ 10 ມື້ 11 12 ມື້ນີ້ແຫຼະ. ໃນໃຈຕອນນີ້ຍັງຢາກຢູ່ບ້ານເນາະ. ແມ່ນ. ສົງໄສເມື່ອຍແຮງ. ບໍ່ໄດ້ແບບວ່າເຖິງຂັ້ນວ່າເມື່ອຍແຮງແລ້ວແບບທໍ້ຈົນໄຫ້ຈົນຫຍັງບໍ່? ບໍ່. ອໍ ມັນເປັນອາການແບບໃດ? ແບບວ່າ ຊິວ່າຂີ້ຄ້ານກໍແມ່ນຫັ້ນນະ ເຮົາເຮັດແນວຊ້ຳໆເນາະ ຕື່ນເຊົ້າມາກໍເຮັດວຽກອັນເກົ່າອັນເດີມຂອງເຮົາ. ງານມັນກໍບໍ່ໜັກ ຄືວ່າແຫຼະ ຄືວ່າມັນໄດ້ເຮັດຫຼາຍຊົ່ວໂມງ ແລ້ວກໍຕື່ນແຕ່ເຊົ້າຊື່ໆ ຕີ 2 ມັນກຳລັງເປັນເວລານອນຫັ້ນນະ ພັດຕື່ນ. ບໍ່ໄຫວນຳໜ້ອຍນີ້. ແມ່ນ. ທາງເລື່ອງງານນີ້ຖື ແມ່ນ ງານບໍ່ໜັກ. ໂດຍ ເພິ່ນວ່າຈັ່ງໃດເຮົາຂຶ້ນມາ? ກໍບໍ່ໄດ້ວ່າຈັ່ງໃດ. ເພິ່ນກໍຍັງບໍ່ໄດ້ແບບຖ້າເຮົາ ຫຼືວ່າຄອງເຮົາບໍ່ຕອນນີ້? ເພິ່ນກໍຊວນລົງໄປນຳຢູ່ ເພິ່ນລົງມື້ນີ້ແຫຼະ. ອໍ ເພິ່ນກໍບອກໃຫ້ລົງໄປຢູ່ ບໍ່ມາບໍ່ ເພິ່ນວ່າ. ໂດຍ ກໍວ່າຍັງບໍ່ຮູ້ວ່າໄປກ່ອນວ່າ ຂໍພັກຜ່ອນກ່ອນຕິ. ຄືເຮົານີ້ກໍມີແບບວ່າເຟສລາຍເປັນຂອງຕົວເອງຢູ່ບໍ່? ມີ. ມີໂທລະສັບເປັນຂອງຕົວເອງຮຽບຮ້ອຍເນາະ? ໂດຍ. ຍັງຫຼິ້ນລາຍເກົ່າຫຼືວ່າແນວໃດ? ລາຍໃໝ່ ອັນເກົ່າຫຼິ້ນບໍ່ໄດ້ແລ້ວ ມັນເດ້ງອອກຈາກລະບົບ. ໂອ້ ຕັ້ງແລ້ວບໍ່ຕອນນີ້? ຕັ້ງແລ້ວ. ສາມາດທັກຫາໄດ້ຊ່ວງໃດນ້ອງລະ? ຊ່ວງໃດກໍໄດ້. ວ່າງຕະຫຼອດ. ວ່າງຕະຫຼອດ. ຊ່ວງກາງຄ່ຳກາງຄືນນີ້ກໍນອນເດິກຢູ່ບໍ່? 8 9 ໂມງ. ຕ້ອງໄດ້ເຂົ້ານອນແລ້ວແມ່ນບໍ່? 9 ໂມງຂຶ້ນໄປ. ຫາກຍັງທັກໄດ້ຢູ່ ຊ່ວງນີ້ຖືວ່າວ່າງ ແມ່ນທັກໄດ້ເກືອບວ່າ 24 ເຟສນີ້ໂຕເກົ່າ ແຕ່ວ່າລາຍໂຕໃໝ່ຊີ້ບໍ່? ແມ່ນ. ແບບຖ້າວ່າເພິ່ນຂໍມາເນາະ ແຈ້ງຫຍັງໃຫ້ເພິ່ນ? ໄດ້ທັງສອງ. ສະດວກເບິດເລີຍ. ໂດຍ. ໂດຍ ບໍ່ມີຄວາມລັບຫຍັງເນາະ. ໂດຍ. ໝູ່ຄູ່ຫຼາຍຢູ່ບໍ່ແລະແຖວບ້ານເຮົາ? ບໍ່ມີ. ມາຢູ່ບ້ານສະແດງວ່າບໍ່ໄດ້ໄປຫຼິ້ນໃສ? ບໍ່ໄດ້ໄປຫຼິ້ນໃສ ສົງການກັບໝູ່ໄປຫຼິ້ນກໍບໍ່ໄດ້ໄປ. ເປັນແນວໃດ ຄືວ່າບໍ່ໄປນຳໝູ່? ຈັກຊິໄປຫຼິ້ນໃສ ໝູ່ໄປໄກ ໝູ່ໄປຫຼິ້ນໄກ ໄປຫຼິ້ນຊຸຍ ໄປຫຼິ້ນແກ້ງກອກຊີ້ ເຮົາພັດໄກໂພດ ເຮົາພັດບໍ່ມັກໄປໄກປານນັ້ນ ອີກຢ່າງມັນກໍແດດຊີ້. ຄິດເງາະອອກຈາກບ້ານ. ແມ່ນ. ຄ້ານຂັບລົດແດ່ ແດດແດ່ ໄກແດ່. ລົດລາງພາຫະນະເຮົາກໍມີຢູ່ບໍ່ລະ? ມີ ພໍໄດ້ຂີ່. ໂດຍ ອັນນີ້ເຫັນເປັນແບບເຮືອນຊານຂອງເຖົ້າພໍ່ເຖົ້າແມ່ເພິ່ນເລີຍບໍ່ນີ້? ແມ່ນ ທີ່ເຮົາຢູ່ນີ້? ແມ່ນ. ນາກັບບ້ານນີ້ໄກບໍ່ ຖ້າວ່າໄປ? ໄກ. ຂີ່ລົດແລ້ວເນາະ? ແມ່ນ. ຫາກລົດນີ້ໄປຮອດບໍ່? ໄປຮອດ. ເອີ ໄຄຢູ່ຊະເນາະ ຢ້ານໄດ້ຍ່າງເດ້. ຍ່າງເດ້ ປົກກະຕິນ້ອງກໍຍ່າງ ບໍ່ໄດ້ຂີ່ລົດເດ້. ເອົ້າ ເພາະວ່າຍາມນາມັນກໍ ທາງມັນກໍຊິໄປຍາກ ກໍຍ່າງ ຍ່າງເບິດປີ. ຍາກຈະໄດ້ຂີ່ລົດ. ແບບວ່າແລ້ວກໍແບບຂີ້ເງາະຈູງ ຂີ້ເງາະແບບຍູ້ເນາະ ກໍເລີຍຍ່າງໄປດີ. ຢ້ານລົ້ມ ຢ້ານມັນຄາ ອາຍຄົນນຳທາງແດ່ ຍ່າງເອົາຊະ. ເອີ ເພື່ອວ່າໜຸ່ມໆຢາກສຶກສາໄວ້ເນາະທຸກຄົນເນາະ ມື້ໜ້າມື້ໃນບາງທີໄດ້ມາຫຼິ້ນມາຫຍັງນຳເພິ່ນ. ຊ່ວງນີ້ຢູ່ບ້ານນີ້ແຫຼະ ເພິ່ນຢາກມາເບິ່ງຕົວຈິງໄດ້ບໍ່ນ້ອງລະ? ໄດ້. ຍິນດີບໍ່? ຍິນດີ. ຖ້າວ່າມາຮອດປຸບແລ້ວພາມາຫາປັບນີ້ຊິເຈີບໍ່? ນະ ຖ້າຢູ່ກໍເຈີ. ຫາກອະນຸຍາດໃຫ້ມາບໍ່ ສົມມຸດບໍ່ນັດກະ? ແມ່ນ. ອໍ ຫາກສ່ຽງດວງເອົານະເນາະ. ໂດຍ. ຖ້າວ່າມາແລ້ວບໍ່ເຈີນີ້ ສ່ວນຫຼາຍຈະໄປຫຼິ້ນຢູ່ທາງໃດ? ຈະໄປນຳໂຕຢູ່ໃສໄດ້ແດ່? 100% ໜ້າຈະເຈີ ເພາະວ່າບໍ່ໄດ້ໄປໃສ. ເອີ ໄຄແນ່ຊະເນາະ. ຖ້າວ່າເພິ່ນຢາກໃຫ້ໄປຫານີ້ ໄດ້ໄປໄດ້ບໍ່? ກໍໜ້າຈະໄປໄດ້. ບັດເບີນີ້ກໍຍັງໃຊ້ໄດ້ປົກກະຕິບໍ່ນ້ອງ? ໂດຍ. ໄປໄດ້ ຫຼືວ່າເພິ່ນຢາກມາກໍມາໄດ້ເນາະ. ແມ່ນ. ໂດຍ ຄົນທີ່ວ່າເປັນແບບພໍ່ຮ້າງພໍ່ໝ້າຍ ບາງຄົນມີລູກຕິດ ຄືແບບວ່າເພິ່ນສ້າງຄອບຄົວມາແລ້ວນີ້ນະເນາະ ຄິດວ່າຈະແບບລົມກັບເພິ່ນໄດ້ຢູ່ບໍ່? ໄດ້. ເພິ່ນມີລູກກໍບໍ່ຕິບໍ່? ບໍ່ຕິ. ຜ່ານ ຜ່ານເນາະ. ໂດຍ. ໂອເຄຊະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ມາອັບເດດເລື່ອງລາວຂອງນ້ອງເພິ່ນ ຕອນນີ້ກໍຍັງໂສດຄືເກົ່າ. ໂສດຄືເກົ່າ. ເມື່ອກ່ອນນີ້ແບບບໍ່ມີຄົນຈິງຈັງກັບເຮົາບໍ່? ບໍ່. ໂອ້ ທີ່ວ່າເປີດໃຈເມື່ອກ່ອນນີ້ແບບງຽບ. ງຽບ. ມີເວລາຕອບເພິ່ນຢູ່ບໍ່ໃນຕອນນັ້ນ? ຊ່ວງນັ້ນກະ ແຕ່ມີຄົນທັກມານ້ອງກໍມີເວລາຕອບ ຕອນແລງນ້ອງກໍຕອບໄດ້ ເພາະວ່າຕອນເວັນນ້ອງກໍຕ້ອງໄປກ່ຽວເຂົ້າເນາະ ຊ່ວງນັ້ນ. ແຕ່ສ່ວນມາກກໍບໍ່ຄ່ອຍມີ. ກັບວ່ານ້ອງກໍຈັກເປີດໃຈໄດ້ຈັກມື້ແຫຼະ ລາຍກໍຫຼິ້ນບໍ່ໄດ້. ເອີ ຈັ່ງພໍແລ້ວ. ບາງຄົນເພິ່ນອາດຈະຄິດວ່າເຈົ້າແບບບໍ່ຢາກຄຸຍກັບເພິ່ນແລ້ວງຽບໄປເລີຍເນາະ. ແມ່ນ. ລາຍມັນເດ້ງອອກເອງ. ແມ່ນ ລາຍມັນເດ້ງອອກຈາກລະບົບ. ເອີ ຕັ້ງແຕ່ເປີດໃຈລຸ້ນກ່ອນຈົນຮອດຕອນນີ້ນີ້ ຕັ້ງລາຍຈັກເທື່ອແລ້ວ? ເທື່ອດຽວ. ອໍ ຫາກະປ່ຽນເນາະ ມີແຕ່ວ່າທັກມາໃໝ່. ສຳລັບຄົນເກົ່າທີ່ວ່າຢາກທັກມາຫຼິ້ນກໍຍັງທັກໄດ້ບໍ່ລະ? ໄດ້. ອໍ ໂອເຄເນາະ ປະມານນີ້ແຫຼະທຸກຄົນເອີຍ. ສຳລັບຄລິບນີ້ກະຈະໄດ້ຂໍໂຕຈົບໄວ້ກ່ອນ. ຖ້າຫາກວ່າຮັກມັກນ້ອງ ຢາກຄຸຍນຳກະທັກມາຫຼິ້ນນຳໄດ້ເນາະ. ໂດຍ. ສຳລັບຄລິບນີ້ກະຈະໄດ້ກ່າວຄຳວ່າສະບາຍດີ. ໂດຍ ສະບາຍດີ.